ສະບາຍດີ ຫຼັງຈາກທີ່ຮ່າງກາຍບໍ່ສະບາຍໃນວັນພຸດພະຫັດມາ ກໍຮູ້ສຶກໄຄໆຂຶ້ນເນາະ ຢາກເຮັດກິນ ໄປເກັບຢານາງຢູ່ແຄມຮົ້ວ ແນມເບິ່ງ ໂອ້ຍ ໝາກພ້າວໃນເຮືອນອາຄືມາເປັນຕາແພງແທ້ ຕົ້ນເຕ້ຍໆ ຊົງຊິແຊບຄັກ ເຮືອນໂຕເອງກໍມີເດ້ ມີຫຼາຍຕົ້ນ ແລ້ວກໍໝາກພ້າວນ້ຳຫອມແຊບຄັກອີກຄືກັນ ເສຍດາຍຕົ້ນນີ້ນີ້ແຊບຄັກ ແຕ່ວ່າເພິ່ນມີແຜນຢາກເອົາອອກແລ້ວເນາະ ເພາະວ່າລາວສູງແຮງ ແລ້ວກະເພິ່ນປູກຕົ້ນໄມ້ທົດແທນໃຫ້ແລ້ວ ກະຮູ້ສຶກເສຍດາຍຢູ່ ດົກກິນໄດ້ດີມາຕະຫຼອດຫຼາຍປີແລ້ວ ໝາກພ້າວມີປະໂຫຍດດີ ໂອ້ຍ ບໍ່ມີແຕ່ຈົ່ມໃດ ຄລິບນີ້ກະມີສາລະຄືກັນ ໝາກພ້າວ ນ້ຳໝາກພ້າວ ເນື້ອໝາກພ້າວກະມີປະໂຫຍດເນາະ ມີປະໂຫຍດດີໆຕໍ່ຮ່າງກາຍ ເພາະວ່າມີພວກວິຕາມິນ ແລະກະແຮ່ທາດຫຼາຍຊະນິດ ໂດຍສະເພາະຄົນທີ່ວ່າຫຼັງຈາກວ່າບໍ່ສະບາຍ ຫຼື ຫຼັງເປັນປະຈຳເດືອນ ໂດຍສະເພາະຜູ້ຍິງທີ່ກຳລັງເຂົ້າໄວທອງແລ້ວເນາະ ກິນນ້ຳໝາກພ້າວດີຫຼາຍ ແລະກະນ້ຳໝາກພ້າວຊ່ວຍບຳລຸງຜິວພັນ ປ້ອງກັນພະຍາດກະດູກຜ່ອຍ ພ້ອມດ້ວຍປ້ອງກັນພະຍາດຫຼົງໆລືມໆ ທີ່ເພິ່ນເອີ້ນວ່າອັລໄຊເມີ. ຫຼັງຈາກວ່າເຮົາເປັນປະຈຳເດືອນ ກິນນ້ຳໝາກພ້າວກະຮູ້ສຶກສົດຊື່ນໄດ້ໄວຂຶ້ນໄດ໋. ຕອນລູກຊິເມືອວຽງຄືນ ອາທິດກ່ອນໆນະ ເພິ່ນກະເອົາຫຼາຍໜ່ວຍເຕີບ ຜ່າໃສ່ຕຸກເມືອ.